ເພື່ອນໆຮູ້ບໍ່ວ່າ ນີ້ຄືກະເລັນ ສັດໂຕນ້ອຍໆໜ້າຮັກທີ່ຫຼາຍຄົນອາດຄິດວ່າມັນຄືໂຕກະຮອກ, ແຕ່ແທ້ຈິງແລ້ວມັນມີເອກະລັກສະເພາະຂອງກະເລັນເອງເດີ້ໝູ່ເພື່ອນ. ກະເລັນມັກອາໄສຢູ່ໃນປ່າໄມ້ໃຫຍ່, ເຄືອເຂົາຕາມປ່າດົງ, ມັນໃຊ້ຊີວິດໄດ້ຄ່ອງແຄ້ວ, ວ່ອງໄວ ແລະ ຂີ້ສົງໄສທີ່ສຸດ. ອາຫານຂອງກະເລັນແມ່ນແກ່ນພືດ, ໝາກໄມ້ປ່າ, ແມງໄມ້, ໜອນຕ່າງໆ, ໂປຣຕີນທັງນັ້ນເລີຍເນາະເພື່ອນໆ. ແຕ່ສິ່ງສຳຄັນຄືກະເລັນຊ່ວຍກະຈາຍເມັດພັນພືດໃຫ້ເຕີບໂຕເປັນບ້ານ, ເປັນທີ່ຢູ່ອາໄສ ແລະ ເປັນອາຫານໃຫ້ກັບສັດນ້ອຍໃຫຍ່ອີກຫຼາກຫຼາຍ. ທຳມະຊາດຂອງກະເລັນເຮັດໃຫ້ເຮົາຮູ້ວ່າ ເຖິງໂຕຊິນ້ອຍໆ ແຕ່ຫົວໃຈຍິ່ງໃຫຍ່, ເພາະທຳມະຊາດທຸກຊີວິດຕ່າງມີໜ້າທີ່ຂອງຕົວເອງສະເໝີ.